40 ແລະ ທ່ານນ້ອງສິງຫະລາດ ລິດລາວສີ ເອົາມາຮຽບຮ້ອຍແລ້ວ ມິສເຕີ ຄຣິສ ໄຮຄອກ ແດງ ລັດຖະວິໄສ ຫຸມພັນຈິດຕະພົງ. ພ້ອມນີ້ກໍຂໍເຊີນມ່ວນຊື່ນກັບລູກຊາຍຫຼານສາວໃນຈັງຫວະລຳວົງລາວ. ເຜົ່າລາວມີມາຫຼາຍພັນປີ ມີສັກສີ ມີມູນເຊື້ອຍາວໄກ ຊາດລາວລ້ານຊ້າງກວ້າງໃຫຍ່ ນ້ຳຂອງໄຫຼຜ່ານກາງເມືອງລາວ. ຄົນລາວມີຈິດໃຈເມດຕາ ບໍ່ໝານຍາ ມີວາຈາໃສຂາວ ສິນທຳຄ້ຳຈູນຂອງເຜົ່າ ທົ່ວແດນດາວ ລາວຮ່ວມສາມັກຄີ. ລາວ ລາວເຮົາເອີຍ ລາວ ຕັ້ງໝັ້ນເຮົາເອກະລາສີ ແວ່ນແຍງແລງລາດທໍລະນີ ຄົງໝານອ້າຍນີ້ ໄປເກັ່ງກ້າ. ຄົນລາວມີຈິດໃຈເມດຕາ ບໍ່ໝານຍາ ມີວາຈາໃສຂາວ ສິນທຳຄ້ຳຈູນຂອງເຜົ່າ ທົ່ວແດນດາວ ລາວຮ່ວມສາມັກຄີ. ລາວ ລາວເຮົາເອີຍ ຄົນລາວ ຕັ້ງໝັ້ນເຮົາເອກະລາສີ ແວ່ນແຍງແລງລາດທໍລະນີ ຄົງໝານພາຍນີ້ ໄປລືເກັ່ງກ້າ. ພວກເຮົາລາວທັງຂອງສະດຸດີ ມູນມັ່ງມີບາລະມີຄຸນງາມ ລູກຫຼານສ້າງຕໍ່ວີລະກຳ ແຫ່ງເລີດລ້ຳ ລ້ານຊ້າງລາວດວງເດືອນ. ລາວ ລາວເຮົາເອີຍ ຄົນລາວ ຕັ້ງໝັ້ນເຮົາເອກະລາສີ ແວ່ນແຍງແລງລາດທໍລະນີ ຄົງໝານພາຍນີ້ ໄປເດເກັ່ງກ້າ. ພວກເຮົາລາວທັງຂອງສະດຸດີ ມູນມັ່ງມີບາລະມີຄຸນງາມ ລູກຫຼານສ້າງຕໍ່ວີລະກຳ ແຫ່ງເລີດລ້ຳ ລ້ານຊ້າງລາວດວງເດືອນ. ຂໍຂອບອົກຂອບໃຈນຳລອບປະຖົມມະເລີກ ຈາກຄະນະຜູ້ອາວຸໂສທີ່ໃຫ້ກຽດມາອຸ້ມຊູ ຫຼືວ່າໃຫ້ຄວາມອົບອຸ່ນແກ່ລູກຊາຍຫຼານສາວ ໃນນາມຄະນະນາດຕະສິນ. ພ້ອມນີ້ທາງຄະນະກຳມະການກໍກູ້ສາດຊັ້ນລະນະ ມີໜ້າທີ່ ເອົາ ຂ້ອຍຢ້ານເຈົ້າບໍ່ເຂົ້າໃຈມັນດອກວ່າ ຂ້ອຍບອກໃຫ້ເຈົ້າໃຫ້ຮູ້ ຮັບຮູ້ອີກວ່າກູ້ອີກເທື່ອໜຶ່ງຊັ້ນເດ. ເບິ່ງໂລດລະ ລາວເປັນຕົວຢ່າງ ລາວເປັນຕົວຢ່າງທີ່ດີ. ຕຽມພ້ອມໂລດ. ເອົາ ຂໍສຽງຕົບມືອີກໜ້ອຍໜຶ່ງ. ສ່ວນຜູ້ເຖົ້າມັນຖືເປັນກັນເອງ ແຕ່ໄວລຸ້ນເຊັງຊ່ອຍຫຍັງບໍ່ໄດ້. ເຮັດຈັ່ງໃດຊິໃຫ້ສອງຝ່າຍຟ້ອນນຳກັນໄດ້ແບບເອກະສັນ? ໂອເຄ ທຸກວັນຂ້ອຍມີແຕ່ຄິດ ຄິດຄົ້ນຄວ້າຫາຢູ່ບໍ່ເຊົາ. ແມ່ນແລ້ວ ລາວເຮົາມີລຳຫຼາຍພາກ ຄືຊິບໍ່ຍາກເອົາມາປະຍຸກ ຖືກຕ້ອງ ໃຫ້ທຸກຄົນທຸກຊົນທຸກຊັ້ນໄດ້ຟັງນຳກັນແລ້ວພິຈາລະນາ. ບໍ່ອາຍຫວາຂະໜາດຝຣັ່ງ ຊື້ແຄນຂ້າມຝັ່ງແຕ່ເປົ່າບ້ານເຂົາ. ນັ້ນແຫຼະ ເອົາຮອດລຳສີພັນດອນມາປະກອບປະຄອງ ກະຍ້ອນວ່າເຂົາບໍ່ມີ. ໄວລຸ້ນຄືຊິມັນດີ ຖ້າວ່າມີໝໍລຳຮິບຮອບ. ແຕ່ກ່ອນສົງຄາມວຸ່ນວາຍ ລຳຕັງຫວາຍກະຍັງຮຸບຫອບ ຮຸບຫອບຍ້ອນກິນໝູຄວັນປືນ ລຳກາງຄືນທັງຮຸບທັງຫອບ. ດຽວນີ້ບ້ານເມືອງຢູ່ເຢັນ ກະເລີຍປ່ຽນເປັນໝໍລຳຮິບຮອບ. ໄວລຸ້ນເຮົາຈົ່ງຟັງໃຫ້ຮອບຄອບວ່າຮິບຮອບນັ້ນມາຈາກໃສ? ແຕ່ກ່ອນສົງຄາມວຸ່ນວາຍ ລຳຕັງຫວາຍກະຍັງຮຸບຫອບ ຮຸບຫອບຍ້ອນກິນໝູຄວັນປືນ ລຳກາງຄືນທັງຮຸບທັງຫອບ. ດຽວນີ້ບ້ານເມືອງຢູ່ເຢັນ ກະເລີຍປ່ຽນເປັນໝໍລຳຮິບຮອບ. ໄວລຸ້ນເຮົາຈົ່ງຟັງໃຫ້ຮອບຄອບວ່າຮິບຮອບນັ້ນມາຈາກໃສ? ອັນນີ້ກໍເປັນການແດນຊິງຮິບຮອບຂອງລູກຊາຍຫຼານສາວ ໜ່ວຍນາດຕະສິນຂອງເມືອງລາສເວກັສ. ຂໍສຽງຕົບມືອີກເທື່ອໜຶ່ງ. ຄະນະດົນຕີເຄີຍຈັກໄປທາງໃດ ບໍ່ໃຊ່ຕົບມືຊັ້ນ. ມາລິສາ ສຸລິຍານຍົງ. ເອົາ ຂໍສຽງຕົບມື ຂໍສຽງເຊຍອີກເທື່ອໜຶ່ງ. ຕິດຕາມດ້ວຍນຳເບີ 4 ໄຂ່ມຸກ ລັກສະນະມີໄຊ. ໄຂ່ມຸກ ລັກສະນະມີໄຊ. ໂອ້ຍ ກະຂໍໃຫ້ຄະນະກຳມະການໃຊ້ສາຍຕາເປັນປະໂຫຍດ ໃຫ້ແກ່ລູກຊາຍຫຼານສາວ ຫຼືວ່າບັນດາພໍ່ແມ່ອ້າຍເອື້ອຍນ້ອງ ເບິດສູ່ທຸກຄົນ ໃຫ້ກຽດ ໃຫ້ຄວາມອຸ້ມຊູແກ່ຫຼານສາວຂອງພວກເຮົາໃນຄ່ຳຄືນວັນນີ້ ໝາຍເລກ 1 ຫາເລກ 10 ແຫຼະ. ບໍ່ແມ່ນທຳມະດາ ງາມໝົດທຸກຄົນວ່າແຕ່ຂ້ອຍເບິ່ງນີ້ ເປັນຕາອອນຊອນ. ອັນນີ້ນຳເບີ 5 ຄິມເບີລີ ມັນຄືງາມໝົດທຸກຄົນນີ້ລະ ຊິໃຫ້ຜູ້ໃດໄດ້ດີ. ອັນນີ້ນຳເບີ 5 ຄິມເບີລີ ໄດ້ 28 ເຂົ້າມານີ້ ໂອ້ ບໍ່ແມ່ນທຳມະດາເດີ. ເຢ້ ເຢ້ ຕົບມືໃຫ້ກຽດ. ຖືວ່າຄື 1 ດອນລາ 1 ຕິກເກັດ 1 ດອນລາ 1. ຖ້າວ່າທ່ານຫາກຢາກຊັບພອດ ຫຼືວ່າສົນໃຈຢາກໃຫ້ລູກຊາຍຫຼານສາວ ໃຫ້ຫຼານສາວຂອງພວກເຮົາໄດ້ຮັບກຽດເປັນລາງວັນທີ 1 ກໍຂໍເຊີນຊື້ຕິກເກັດໄດ້ 1 ດອນລາ. ນຳເບີ 1 ຫານຳເບີ 10. 1 ດອນລາຄືຄະແນນໜຶ່ງວ່າຊັ້ນ. 1 ດອນລາຄະແນນໜຶ່ງ ບໍ່ໃຫ້ສອງຄະແນນເດ້. ຕິດຕາມດ້ວຍນຳເບີ 7 ອອລລີ ຂະໜານແຂງ ອອລລີ ຂະໜານແຂງ. ເອົາ ຂໍສຽງຕົບມືແດ່. ສວດໆ ພີ່ນ້ອງ ສວດໆ ເຮົາແດ່ ກຳລັງໃຈລູກຊາຍຫຼານສາວເຮົາເອງເນາະ. ຍ່າງມາທາງໃດກໍງາມຢ່າງນັ້ນ ຂ້ອຍບໍ່ຢາກເວົ້າ ງາມເບິດທຸກຄົນ. ມື້ນີ້ຄະນະກຳມະການເຮົາກໍຊິໜັກໃຈໜ້ອຍໜຶ່ງເນາະ. ບໍ່ໜັກ ບໍ່ໜັກ ເພາະວ່າເພິ່ນຊິນັບຄະແນນ. ຊິໜັກໃຈຢູ່ເນາະ ເພາະວ່າ ຕອນຊິປ້ອນອັນນີ້ມັນຊິຍາກກວ່າຊິປ້ອນເບີໃດເນາະ ເພາະວ່າ ອັນນີ້ນຳເບີ 7 ອອລລີ ຂະໜານແຂງ. ຕິດຕາມດ້ວຍນຳເບີ 8 ຄະນິດຖາ ຈັນທະລະທິບ. ເຢ້! ຄະນິດຖາ ຈັນທະລະທິບ ເປັນລູກລາວຫຼານລາວເຮົາເອງນະ ໄປເນາະ. ນຳເບີ 8 ຄະນິດຖາ ຈັນທະລະທິບ. ເອົາ ງາມບໍ່ພວກເຈົ້າວ່າ? ຄັນງາມກໍຕົບມືໃຫ້ກຽດແດ່ຕິ. ເອົາ ຂໍສຽງຕົບມືແດ່ ນຳເບີ 8. ນຳເບີ 9 ມາລິຊາ ມິງຄຳສະຫວັດ ອັນນີ້ເຮັດຕົວຈິງ. ເອົາ ຫຸ່ນໃຫຍ່ຄືຮ່າງໃຫຍ່ຄືແມ່ລາວໄປເອົາລາວເນາະ. ບໍ່ ໄດ້ແມ່ລາວ ໄດ້ແມ່ລາວ. ມາລິຊາ ມິງຄຳສະຫວັດ ລາວສູງໃຫຍ່ໄດ້ແມ່. ເຈົ້າໜ້າທີ່ຈະຫຼົ່ນເດີ. ເຢັນໆໆ ເອົາ ຂໍສຽງຕົບມືອີກເທື່ອໜຶ່ງ. ທີ່ຈິງແລ້ວຂະໜາດຊິພູມໃຈເນາະ ລູກລາວຫຼານເຮົາ. ອັນນີ້ຜູ້ທີ 14 ຢືນແຖວໆນີ້ 14. ເອົາລາງວັນມາໃຫ້ໂຄສົກເດ້. ອັນທີ່ຢູ່ຕໍ່ໜ້າເວທີນີ້ຄືນາງສາວທີ່ຈະເຂົ້າປະກວດເປັນນາງສາວຂວັນໃຈປະຊາຊົນ ໃນງານບຸນປີໃໝ່ ຫຼືວ່າງານສົງການຂອງວັດລາວຂັນຕິທຳມາລາມຂອງພວກເຮົາ 1 ຫາ 9 ຫຼືວ່າມີສິດເຖິງ 10 ຄົນ. ໜຶ່ງ ເຈນນີ ຂະໜານແຂວງ, ສອງ ລິນດາ ລີ, ສາມ ມາລິຊາ ສຸລິຍັນຍົງ, ສີ່ ໄຂ່ມຸກ ລັກສະນະວິໄສ, ຫ້າ ຄິມເບີລີ, ຫົກ ທິດາ ລາວສີ, ເຈັດ ອອນລີ ຂະໜານແຂວງ, ແປດ ຄະນິດຖາ ຈັນທະລະທິບ, ເກົ້າ ມາລິຊາ ມິງຄຳສະຫວັດ ແລ້ວກໍມີ ຈັສມິນ ບຸນຍາວົງ ນາງສັງຂານປີ 2013 ແລະ 2014 ໄດ້ແກ່ ນາຕາລີ ເພັດ. ແລະ ພ້ອມກັນນີ້ ຂໍເຊີນບັນດາທ່ານຜູ້ມີກຽດ ໃຫ້ຄວາມສົນໃຈແກ່ນາງສາວຜູ້ເຂົ້າປະກວດໃນຄ່ຳຄືນວັນນີ້ ໂດຍໃຊ້ຈະຕຸປັດໄຈຊື້ຕິເກັດຈາກຄະນະກຳມະການ ຕິເກັດໜຶ່ງ 1 ດອນລາ 1 ດອນລາ 1 ຄະແນນ ຈະເອົາປ້ອນຕາມບລັອກນຳ. ເຈົ້າກໍມັກບໍ່ອ້າຍ? ໂອ້ ມັກແລ້ວ ຂອງນ້ອງໆ ມັກຕົວະ. ບັດຂ້ອຍລະມັກແຕ່ຂອງໃຫຍ່ໆເນາະ. ໃຈໃຫຍ່ອ້າຍ ນ້ອງມັກ ມັກຕົວະ. ອີຫຍັງອັນນັ້ນຫັ້ນ? ໃຈຫັ້ນບໍ່? ສາວບ້ານບາກັບມານັ່ງຂາຍເຫຼົ້າ ຊຸມຜູ້ບ່າວເຂົ້າມາກິນດີໆ ຂາຍຫອມແກ້ມຫຼາຍລ້ານຫາກມີ ເມົາແລ້ວຊິຕິດໜີ້ໄວ້ບໍ່ໄດ້ເດີ. ຈ່າຍເດີພີ່ນ້ອງເດີ ຢ່າຕິດໜີ້ເດີ. ເອົາ ຮອບນີ້ຮອບລວມ ຂໍໃຫ້ພີ່ນ້ອງມ່ວນໆ. ວ ມີບໍ່? ໄດ້ຮັບຮຽກໃນໂອກາດຕໍ່ໄປນີ້ຈະເປັນນາງສາວຂວັນໃຈປະຊາຊົນໃນໂອກາດຕໍ່ໄປ ແລະ ຂໍເຊີນໄປຢືນຢູ່ກາງເວທີ ໄດ້ແກ່ໝາຍເລກ 4 ໄຂ່ມຸກ ລັກສະນະມີໄຊ ນຳເບີ 4 ໄຂ່ມຸກ ລັກສະນະມີໄຊ ໄດ້ຮັບເລືອກເປັນຂວັນໃຈປະຊາຊົນໃນປີ 2014. ແຕ່ນາມສະກຸນນີ້ກໍຍາວບໍ່ແຮງເລີຍ ກຳລັງໃຈຊິສ່ຳໃດ. ຂໍເຊີນ ໄດ້ຮັບມົງກຸດຈາກນາງສົງການ 2014 ນັດຕາລີ ເພັດ. ຂໍສຽງຕົບມືໃຫ້ແກ່ຂວັນໃຈປະຊາຊົນອີກເທື່ອໜຶ່ງ ນຳເບີ 4 ໄຂ່ມຸກ ລັກສະນະມີໄຊ. ສັນລະເສີນທີ່ຈະມາໃນຂ້າງໜ້າໃນອະນາຄົດ. ໂຕລຸຍເອີຍ ຂຶ້ນມາເວທີແດ່ເດີ. ໂຕລຸຍລາວກໍມາແລ້ວ ລາວເມືອຮຽບຮ້ອຍ. ເພາະກຳມະການບໍ່ຕ້ອງການ ຄືດອກໄມ້ເປັນສິ່ງກຳລັງຂວັນໃຈໃຫ້ລູກໆຫຼານໆ ຄືນາງງາມເຮົາເນາະ ເພາະວ່າຈະໄດ້ມີກຳລັງໃຈໃນຂ້າງໜ້າຕໍ່ໄປ ອາດຈະມີລາຍການໃຫຍ່ກວ່ານີ້. ສຸດໝາຍປອງ ນ້ອງຢູ່ໃສ ຢູ່ໃສ ຫຼືຢູ່ໃສ ນີ້ ຈະຂໍມີ ມີແຕ່ຮັກ ຖ້ານ້ອງບໍ່ໃຫ້ ກັບມາເຖີດທີ່ຮັກ ຄືນ I hope everybody happy for the Lao New Year. Ladies and gentlemen, please put your hand together for Mr. Chris. He's running for governor of Las Vegas ເນາະ. ຂໍສຽງຕົບມືແຮງໆໃຫ້ Mr. Chris. He's a runner for governor of Nevada. Come on, come on, please put your hand. ຂໍສຽງຕົບມືແຮງໆໃຫ້ແກ່ Mr. Chris Sponsor Hyde Park before he's leaving. ຂໍສຽງຕົບມືແດ່. ຂອບໃຈຫຼາຍໆ. Please vote him, please vote him ເນາະ. Chris Hyde Park ແຫ່ງເມືອງລາສເວກັສ. ຕັ້ງໃຈເບິ່ງ ຕັ້ງໃຈເດີ ລູກຫຼານບ້ານເຮົາລະນີ້. ບິ່ງຍາມໃດກໍງາມຍາມນັ້ນ ຟ້ອນຍາມໃດກໍງາມຍາມນັ້ນ. ຂະໜາດເຂົາເຈົ້າຊິເຮັດໜ້າບູດແລ້ວແລບດິ້ນໃສ່ຍັງວ່າງາມເສີຍຢູ່ເລີຍນະຂ້ອຍນະ. ກໍຂໍຂອບຄຸນຂອບໃຈນຳລູກຫຼານທຸກໆທ່ານທີ່ໄດ້ຂຶ້ນມາປະກອບສ່ວນຟ້ອນອວຍພອນປີໃໝ່ ໃຫ້ແກ່ບັນດາພໍ່ແມ່ອ້າຍນ້ອງທີ່ເຂົ້າມາຮ່ວມໃນງານຄ່ຳຄືນວັນນີ້. ກໍຂໍໃຫ້ບັນດາທ່ານທຸກທ່ານຈົ່ງມີສຸຂະພາບເຂັ້ມແຂງ ຊຶ່ງໄດ້ຂາຍໝານເບິດທຸກທ່ານນັ້ນຕະຫຼອດປີໃໝ່. ຂໍເຊີນເຂົ້າພັກຜ່ອນກັນ ເປັນຈັ່ງໃດ? ເອົາ ຂໍເຊີນຄະນະກຳມະການກູ້ສາດ.